ມື້ນີ້ເຮົາຊິພາພີ່ນ້ອງມາເບິ່ງວັດສະໄໝບູຮານພີ່ນ້ອງ ຕັ້ງຢູ່ທີ່ບ້ານໜອງນ້ຳຈັນ ເມືອງຈຳພອນ ແຂວງສະຫວັນນະເຂດ ສປປ ລາວເນາະ. ໃນວັດແຫ່ງນີ້ມີຫໍໄຕປິດົກນຳພີ່ນ້ອງ. ເປີດຄືຍາມບຸນເນາະແມ່ເນາະ. ເປັນຕາມ່ວນ. ໃກ້ແລ້ວບໍ່ແມ່? ວັນທີ 7 ວັນທີ 8. ເອົາບໍ່? ບຸນຊ່ວງເຮືອ. ອໍ ໂດຍ ໂດຍ ໂດຍ. ອໍ ເຮົາຊິຂ້າມໄປຝັ່ງນັ້ນພີ່ນ້ອງ ຂ້າມໄປເບິ່ງພະໃຫຍ່ເນາະ ຢູ່ຝັ່ງນັ້ນເນາະ ສະພານໄມ້ນີ້. ໂອ້ ວິວ. ໂອ້ ເປັນໄອ້ນັ່ງ ສາມາດນັ່ງໄດ້ນີ້. ນີ້ໆໆ ໄປໄດ້ ນີ້ ປະມານນີ້. ເປັນຫໍໄຕເກົ່າ. ອັນນີ້ຫໍໄຕເກົ່າເພິ່ນບໍ່? ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາຢູ່ທີ່ວັດບ້ານໜອງນ້ຳຈັນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຕັ້ງແຕ່ເຂົ້າມາໃນວັດຮູ້ສຶກໄດ້ພີ່ນ້ອງ ສຳຜັດໄດ້ວ່າໃນວັດແຫ່ງນີ້ເປັນວັດທີ່ແບບຮົ່ມລື່ນແຮງເນາະ ເຂົ້າມາແລ້ວແບບວ່າສະຫງົບພີ່ນ້ອງ. ເຫັນເດ້ພີ່ນ້ອງ ເປັນວັດແບບສະໄໝກ່ອນເນາະ ສະໄໝເກົ່າແກ່. ນີ້ເປັນໄມ້ເດ້ ອາດຈະບໍ່ໄດ້ບັນຍາຍຫຍັງເດີພີ່ນ້ອງ ໃຫ້ພີ່ນ້ອງເບິ່ງພາບບັນຍາກາດນຳກັນ ກໍຊິປະມານນີ້ໃນວັດ. ເບິ່ງພີ່ນ້ອງ ເປັນໄມ້ ໜ້າຈະຫຼາຍຮ້ອຍປີພີ່ນ້ອງ. ເປັນວັດສະໄໝບູຮານເນາະ. ມີນ້ຳບໍ່? ສົງໄສຝົນຫາກໍເຊົາຕົກ ລົມໆ ແນ່ພຸ້ນ. ຈັກໜ້ອຍກໍຮອດຍາມບຸນແລ້ວເດເນາະ. ມ່ວນເດ້ແຖວນີ້ເນາະ. ມ່ວນເດ້. ອໍ ດຳ ໂອ້ຍ ງາມ. ອັນນີ້ຖ່າຍແລ້ວ ພະພ້ອມ. ໂອ້ຍ ຄັກ ງາມ ງາມ ສະບາຍ ງາມຄົນລະແບບ. ໂອເຄ. ດຽວຄູບາເພິ່ນຖ່າຍຢູ່ນະ. ມີນ້ຳເນາະ ເປັນນ້ຳເນາະ ເພິ່ນຫົດເນາະ ເພິ່ນຫົດເນາະ ອາດຈະຢູ່ຫົດເນາະ. ເພິ່ນອາດຈະຫົດ ໃຫ້ມັນຂຽວຫັ້ນເດ. ມັນສົດ. ຫໍໄຕ. ອັນນີ້ຫໍໄຕນະ ທ້າວ ໜ້ອຍເນາະ ເຮົາບໍ່ຮູ້ ຫໍໄຕປິດົກຂະໜາດໃດ. ເຮົາກໍບໍ່ຮູ້ເນາະ. ທາງໃນທາງສະພານເບິ່ງຊິເນາະ. ໄປ ຍ່າງໄປໄດ້ລະວະ? ນີ້ຫໍໄຕຢ່າງຕົວນີ້ ເຫັນໃໝ່ ນີ້ ອ່ານເບິ່ງຕິດຳ. ນີ້ ຫໍໄຕ. ອໍ ນີ້ເດ້ ຫໍໄຕ ບໍ່ໄດ້ຫໍ ຫໍໄຕ. ນີ້ ເພິ່ນຂຽນບອກຢູ່ ຫໍໄຕປິດົກ. ນີ້ເພິ່ນຂຽນບອກຢູ່. ຕົ້ນແປກໆໜ້ອຍ ຕົ້ນກ້ວຍແປກ. ອໍ ຕົ້ນກ້ວຍຫຍັງນັ້ນ. ຫໍໄຕ. ນີ້ຫໍໄຕປິດົກ. ເປີດຄືຍາມບຸນເນາະແມ່ເນາະ. ເປັນຕາມ່ວນ. ໃກ້ແລ້ວບໍ່ແມ່? ວັນທີ 7 ວັນທີ 8. ເອົາບໍ່? ບຸນຊ່ວງເຮືອ. ອໍ ໂດຍ ໂດຍ ໂດຍ. ອໍ ເພິ່ນວ່າທ່ານ. ອໍ ກ້ວຍປ່າ ເພິ່ນເຄີຍເຫັນກ້ວຍປ່າໃນວັດນີ້. ປະ ປະ ຝັ່ງນະ ເຮົາຊິຂ້າມໄປຝັ່ງນັ້ນພີ່ນ້ອງ ຂ້າມໄປເບິ່ງພະໃຫຍ່ເນາະ ຢູ່ຝັ່ງນັ້ນເນາະ ເປັນສະພານໄມ້ນີ້. ໂອ້ ວິວ. ໂອ້ ເປັນໄອ້ນັ່ງ ສາມາດນັ່ງໄດ້ນີ້. ນີ້ໆ ໄປໄດ້ ນີ້ ປະມານນີ້. ເປັນຫໍໄຕເກົ່າ. ອັນນີ້ຫໍໄຕເກົ່າເພິ່ນບໍ່? ແມ່ນລະວະ? ແມ່ນເນາະ ນີ້ເພິ່ນສ້າງໃໝ່ນີ້ເນາະ. ສ້າງໃໝ່ເປັນດິນ. ອໍ ນີ້ເດ້ເພິ່ນສ້າງໃໝ່ ອັນນີ້ຫໍໄຕ ຫໍໄຕປິດົກ. ອັນນີ້ໜ້າຈະເປັນແບບຂອງໄອ້ທີ່ແບບເພິ່ນນັ້ນເນາະ ນານແລ້ວເນາະ ທີ່ເພິ່ນສ້າງເນາະ ເປັນໄມ້ພີ່ນ້ອງ ນີ້ ເ ປັນໄມ້. ອໍ ນີ້ເປັນສະພານທີ່ແບບເຮົາຊິຂ້າມໄປຫາພະໃຫຍ່. ພະໄຕປິດົກ ກາງນ້ຳ. ເຢັນເນາະ. ບ່າວສາວມາເລາະທ່ຽວ. ພະໄຕປິດົກ ນ້ຳ ກາງນ້ຳ. ໂອ້ ລົມເຢັນໆ ນະ. ຄັບ. ໂອ້ ລົມແຮງຂະໜາດເລີຍ. ມີສາລາ ເປັນສາລານັ່ງ ກາງນ້ຳເລີຍ. ນີ້ພີ່ນ້ອງ ປະມານນີ້. ດຽວໄປເບິ່ງພະໃຫຍ່ ພະໃຫຍ່ຢູ່ຝັ່ງນີ້ເດ້ ພະໃຫຍ່. ນີ້ຮອດແລ້ວພະໃຫຍ່. ປຶບ ນີ້ພີ່ນ້ອງ ໂອ້ ຫຼາຍອົງເດ້. ນີ້ ໂອ້ ເຮົາຄືໂຕອັນນີ້ແທ້ນີ້. ອ້າວ ເພິ່ນຄືເພິ່ນໃຫ້ເຂົ້າພຸ້ນບໍ່? ໂອ້ ມາເຂົ້າ ມາເຂົ້າທາງໜ້າ. ໂອ້ ພະໃຫຍ່ນີ້ພີ່ນ້ອງ. ໄປ ມັນຊິສູງສ່ຳຕົ້ນໄມ້ ເຫຼືອງອຳລາມຢູ່ເນາະ. ໂອ້ຍ ປັ້ນເກັ່ງອີ່ຫຼີນີ້. ອັນນີ້ເປັນພະໄອ້ນ້ອຍ ແບບລຽນໄວ້ອ້ອມໄວ້ນະ. ດຽວເຮົາເຂົ້າທາງໜ້າພີ້. ເຫຼືອງອຳລາມຢູ່ເນາະ. ເຮົາກໍມາກັບທີມງານເຮົາສອງຄົນ. ອໍ ນີ້ເບິ່ງແດ່ພີ່ນ້ອງ FC. ໂອ້ ເຫຼືອງອຳລາມຢູ່ເນາະ. ໄປບາດ ເຂົ້າໄປພະໃຫຍ່ ເນາະ. ໃນວັດແຫ່ງນີ້ກໍຖືວ່າເປັນວັດທີ່ແບບສັກສິດເດ້ພີ່ນ້ອງ. ນີ້ ເປັນພະໃຫຍ່ ພະອົງໃຫຍ່ອີ່ຫຼີນີ້. ອໍ ຈັ່ງຈັກ ໂອ້ ສ່ຳຕົ້ນໄມ້ພີ່ນ້ອງເບິ່ງ ເປັນພະອົງໃຫຍ່. ນີ້ເປັນພະໃຫຍ່ ກາບພະກ່ອນ ພະໃຫຍ່. ເປັນຫຍັງ? ໂອ້ ອົງໃຫຍ່ເລີຍເນາະ. ເຫຼືອງອຳລາມງາມເນາະ. ອັນນັ້ນພະຍານາກຂ້າງໜ້າ ອົງພະຍານາກ ອົງພະຍານາກ ແຕ່ວ່າເພິ່ນ ຮູ້ສຶກວ່າເພິ່ນປິດໄວ້ບໍ່ນີ້? ເພິ່ນປິດໄວ້ບໍ່? ຕົ້ນໄມ້ໃຫຍ່ເລີຍ ເປັນປ່າ. ໂອ້ ນ້ຳໃສເນາະ. ໄປ ບາດນີ້ເຮົາຊິໄດ້ກັບອອກພຸ້ນ ບ່ອນລົດເຮົາຈອດພຸ້ນແຫຼະ. ໄມ້ນີ້ແຮງລົມເນາະ ມັນໂລ່ງເນາະນີ້ເນາະ ບໍ່ມີຕົ້ນໄມ້ບັງ ອັນນີ້ແຮງລົມ ລົມແຮງ ລົມອູ້ອູ້. ເພິ່ນໜ່ວງໄວ້ບໍ່? ໃນວັດແຫ່ງນີ້ບອກໄດ້ເລີຍວ່າເຮົາເຂົ້າມານີ້ຈິດໃຈເຮົານີ້ສະຫງົບພີ່ນ້ອງເນາະ ແລ້ວກະຮົ່ມລື່ນແຮງເນາະ. ນັ້ນແຫຼະພີ່ນ້ອງ ຄືວັດນີ້ກະເປັນອີກສະຖານທີ່ໜຶ່ງເນາະ ທີ່ແບບວ່າເຮັດໃຫ້ຈິດໃຈຄົນເຮົານີ້ແບບສະຫງົບ ຫຼືວ່າແບບວ່າມີຄວາມແບບວ່າເຢັນລົງແບບຊີ້ນະພີ່ນ້ອງ. ຖ້າຜູ້ໃດຜ່ານມາທາງນີ້ກະສາມາດແວະເຂົ້າມາເບິ່ງມາຊົມໄດ້ພີ່ນ້ອງ ຢູ່ບ້ານໜອງນ້ຳຈັນ ເມືອງຈຳພອນ ແຂວງສະຫວັນນະເຂດເຮົານີ້ແຫຼະເນາະ. ຕອນນີ້ເຮົາກໍຊິໄດ້ພາກັນອອກຈາກວັດແລ້ວ ເພາະວ່າມື້ນີ້ກໍຊິໄປຫຼາຍໝູ່ບ້ານຢູ່ພີ່ນ້ອງ ແຕ່ບໍ່ຮູ້ວ່າຊິໄປບ້ານໃດແດ່ບັດນີ້ຫັ້ນນະ ກໍເບິ່ງນຳກັນວ່າເຮົາຊິໄປຮອດໃສມື້ນີ້ເນາະ. ໄປພີ່ນ້ອງເຮົາ ບາດນີ້ກັບເນາະ ບາດນີ້ເນາະ ໄປໃສຕໍ່ເຮົາ ປະມານນີ້ແຫຼະເນາະ. ຄລິບນີ້ກໍຊິປິດຄລິບແລ້ວ ຂອບຄຸນຫຼາຍໆເດີທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າ ເອົາທີມງານ ສະບາຍດີ ສະຫວັດດີຄັບຜົມ.